ຄືທີ່ດິນຢູ່ນີ້ນະ ບໍ່ໂອເຄແມ່ນບໍ່? ບໍ່ໂອເຄແລ້ວກໍ ມັນແພງ ທີມງານວ່າ ໂຫດເກີນເນາະ. 40 ໂອ້ 40 ລ້ານ ລ້ານ ປະຫານໃຈ ແຊຫັ້ນບໍ່? ໂດຍ ສຸດສຳນັ້ນເນາະ. ໂດຍ ໂອ້ ຍາວຢູ່ ສະໄດ້ຢູ່ວ່າບຸນເດ້. ມາມຸມພີ້ບາດນີ້ ທັງຮອດກົກໝາກມ່ວງນີ້ກໍວ່າກົກໝາກມ່ວງນີ້ແຫຼະ ຕົ້ນໝາກຫວ້າຍ ຕົ້ນຫວ້າຍນີ້ ແດນເຂດເຂົາຫັ້ນໂຕນີ້. ນີ້ຫາພີ້ ດຶງໂຄ້ງມາພີ້. ໂດຍ ສ່ຽວນະ ຄັນຊິເວົ້າກັນເນາະ. ໂດຍ ສ່ຽວໂຄ້ງ ນີ້ນະ ຮອດໃສ? ໂອ້ ຮອດຢູ່ນີ້ແຫຼະ ເຂົາປັກຫຼັກ ສ່ຽວມາພີ້ນີ້ເນາະ. ໂອ້ ໂດຍ ມັນເປັນປ່າເນາະ. ເປັນປ່າແຫຼະ ເຂົາບໍ່ໄດ້ທາງ ຕົກພີ້ຫວານີ້? ໂດຍ ເຂົາປັກຫຼັກຢູ່ນີ້. ໂອ້ຍ ຍິງຕົງຫຼັກ ຕົວນີ້ຜ່າກາງຕົວນີ້. ໂດຍ ຍິງຫຼັກຖືກທາງຫຼັກເຂົາ ຄ້າຍໆຄືດິນສາມຫຼ່ຽມມາຈັກນີ້ ບໍ່ບຸນບໍ່? ແຕ່ວ່າຊິເປັນຫຼ່ຽມແບບເວີນະ ສາມຫຼ່ຽມ. ໂດຍ ສາມຫຼ່ຽມ ແຕ່ວ່າເບີດັງເນາະ. ມີລະເບີດເດ້ແຖວນີ້ເນາະ. ຮະ? ໂອ້ ຕາຍແລ້ວ ບໍ່ມີດອກ. ບໍ່ ລະເບີດຂອງແທ້ ອັນນັ້ນລະເບີດບິນ ອັນນັ້ນລະເບີດຄວັນນັ້ນ ລະເບີດຄວັນເດ້. ປ່າຮອດ ວ້າວ ຫ້ອງນ້ຳກໍເຮັດໃຫ້ແລ້ວກະ ຍັງຊິມາຢຽບລະເບີດ ຫ້ວຍ ຢູ່ເນາະ ທຸບຖິ້ມແລ້ວຫ້ອງນ້ຳນີ້. ບໍ່ໄດ້ເລີຍເດີ ຍັງຊິມາວາງລະເບີດໄວ້ຢູ່. ຫາກົກມະມ່ວງນີ້ແຫຼະ. ໂຄ້ງມາເບິ່ງທາງນີ້ກ່ອນ. ນີ້ຫາພີ້ ຕັດມານີ້ເນາະ. ໂດຍ ນີ້ປັກຫຼັກໄວ້ ກັບກົກມັນ ກົກກ້ວຍໂຕນີ້ ນີ້ຮອດພີ້. ໃຊ່ ດຶງໄປຫຼັກຫັ້ນເນາະ. ຫຼັກພຸ້ນ ນີ້ ຫຼັກ ສ່ຽວມານີ້ ມາຮອດນີ້. ໂອ້ ໂດຍ ເຫັນຕົວຈິງແລ້ວຊະພີ່ນ້ອງເອີຍ. ລາຄາເທົ່າໃດເກາະ? 18 18 ລ້ານ. ໂດຍ ລວມທັງຈົບເບິດເລີຍບໍ່? ບໍ່ ທັງ ໃນວົງໃນບ້ານ ຄ່າທຳນຽມ ໃນວົງໃນບ້ານກໍ ອີກຕ່າງຫາກ ຕ່າງຫາກແລ້ວວ່າ. ເຮົາຕ້ອງໄດ້ປັບດີເດ້ເນາະ. ປັບນີ້ກໍ ໂດຍ ບໍ່ແມ່ນໂພດ ແມ່ນງ່າຍນີ້ ດິນໄປຊີ້ນີ້. ດິນມັນກ້ອຍ ອໍ ຫຼຸດຕໍ່ລາວອີກຈັກໜ້ອຍບໍ່ໄດ້ບໍ່ນີ້? ມັນຊິປັບໜ້າດິນນີ້ກໍບໍ່ແມ່ນງ່າຍເດ້ນີ້. ເຂົາກໍ 4-5 ລ້ານພຸ້ນບໍ່ຈັກ. ແລ້ວບັດນີ້ທາງອອກ ອອກທາງນັ້ນບໍ່? ໂດຍ ຕ້ອງດັນອອກ ຕ້ອງດັນອອກ ນ້ຳຕົວນັ້ນ ພາກເທົ່ານັ້ນໂລດແຫຼະ. ທາງທ່ຽວນະຊິອອກໄປພຸ້ນເນາະ. ໂດຍ ຄືກົກອັນນັ້ນນະ ຕ້ອງຕຳເບິດເລີຍແມ່ນບໍ່? ມັນໃຫ້ຕັດ ມັນໃຫ້ຕ້ອງຕັດໂລດວ່າ ຄັນຖືກລາຄາແລ້ວກໍຕັດໂລດ. ມັນ ເຮົາຕ້ອງທ່ຽວທາງນັ້ນຢູ່ແລ້ວເນາະ. ໂດຍ ອອກທາງນີ້ກໍເຮືອນນ້ອງນ້ຳນີ້ ທ່ຽວບໍ່ໄດ້ດອກ ໜ້າເຮືອນເຂົາເຈົ້າ. ແຕ່ວ່າມັນກໍຄືວ່າໄດ້ປັບຫຼາຍຢູ່ເນາະ. ຖ້າເຮົາເບິ່ງນີ້ ເຮົາໄລ່ສ່ວນອັນນີ້ນີ້ ໂອ້ ຫຼາຍເດ້ບໍ່ບຸນເດ້. ຄ່າຊື້ນີ້ 18 ລ້ານ. ໂດຍ ສະເພາະປັບໜ້າດິນນີ້ 5 ລ້ານນີ້ ເພິ່ນຊິເອົາບໍ່ແຄ່ນີ້ແຫຼະນີ້ ເບິ່ງໂລດນີ້. ບໍ່ແລ້ວ ຄັນແບບວ່າພວກເຮົາໄປຫາປັບເອງນີ້ກະຊິປະມານບໍ່ຮອດດອກ. ເອົາເລີຍອ້າຍ ແຊງ ພາກັນໄປຫຼິ້ນພຸ້ນເລີຍ ເຈົ້າເລີຍ ໄປ ມັນເລື່ອງຂອງຜູ້ໃຫຍ່ເພິ່ນເລີຍ ໄປ. ອັນ ເພາະມັນຕ້ອງໃຊ້ລົດປັບໝົດແຫຼະນີ້ນະ ມັນຈັ່ງລະອຽດອ່ອນ. ໂດຍ ໃຊ້ຄົນນີ້ຈັ່ງໃດ ມັນຄືເກົ່າຫັ້ນລະ. ໂດຍ ເອົາອອກມາພີ້ກ່ອນກໍໄດ້ ພີ້ກໍໄດ້ບັດນີ້. ໃຊ້ນ້ອງທາຍເດ້ ຄືວ່າ ນ້ອງທາຍໄປກັບລານ້ອຍ ຈັກແຫຼະ ຈັກຊິບ່ອນໃດແລ້ວນ້ອງທາຍນີ້. ດຽວເອົາ ນັ່ງ ມານັ່ງພີ້ກໍໄດ້ ນັ່ງກັບພໍ່ເຈົ້າພີ້ກໍໄດ້ລະ ນັ່ງໃກ້ໆກັນ. ນ້ອງທາຍກໍໄປກັບລານ້ອຍ ຈັກໄປຊ່ວຍໄປຊື້. ນັ່ງລົງຫັ້ນກ່ອນກໍໄດ້. ອໍ ມັນເປັນຫຼ່ຽມ ຫຼ່ຽມແບບນີ້ເນາະ. ຫຼ່ຽມແບບນີ້ ຫຼ່ຽມແບບຂີດຂ້າງກາງ ແບບໂຕນີ້ກໍມັນ ຂາກນີ້ກໍຊື້ ນີ້ ມັນຊິເປັນແບບນີ້ນີ້ ດິນແລ້ວນີ້ພີ່ນ້ອງ ດຽວຊິວາດເບິ່ງ. ທາງນີ້ນີ້ຊິໂອເຄຢູ່ນີ້ ທາງນີ້ນະ ເວີທາງ ນີ້ ມັນຊິອອກມາແບບຊີ້. ໂດຍ ມັນຊິເປັນແບບຊີ້ ຄືສາມຫຼ່ຽມນີ້ ສາມຫຼ່ຽມ ດິນນີ້ດິນສາມຫຼ່ຽມ ດິນນີ້ ສາມຫຼ່ຽມແບບດຽວກັບໂຕນີ້ນະ. ສາມຫຼ່ຽມ ດິນສາມຫຼ່ຽມ ແຕ່ທ້າຍພຸ້ນນະຊິກວ້າງຢູ່ ກວ້າງມັນຊິໄດ້ ແຕ່ວ່າມັນຊິໄດ້ເບີທາງນີ້ ເບີທາງເທິງພີ້. ຖ້າເຮົາປັບແລ້ວມັນກໍງາມຢູ່ ແຕ່ວ່າຕອນນີ້ມັນຍັງຢູ່ໃນປ່າຮົກຢູ່ເດ້. ແມ່ນ ຖ້າປັບແລ້ວກໍງາມຢູ່ ແຕ່ວ່າມັນກໍຕ້ອງປັບລົງພຸ້ນຫຼາຍໆເນາະ. ໂອ້ ມັນຕ້ອງເອົາດິນຢູ່ພີ້ແລ້ວ ບຸນທຳລົງໄປ ທຳລົງໄປຫຼາຍ ໂຄນເພນແຖວນີ້ແຫຼະ ມັນຊິປັບໄຖຫຼາຍເຕີບຢູ່ຫັ້ນແຫຼະ. ບຸບບັ້ມໝົດແລ້ວແຖວນີ້ ຫຼາຍຢູ່. ອັນນີ້ກໍສົມມຸດວ່າຫຼາຍແຕ່ກວ້າງກໍ ຖືກະມັນກະແລ້ວຕິດກັບເຮືອນພໍ່ຕູ້ ເຮືອນພໍ່ຕູ້ກະ ອັນຢູ່ຫັ້ນນັ້ນກວ້າງຍາວເທົ່າໃດ ອັນເພິ່ນຢາກໄດ້ຢູ່ຫັ້ນນະ? ໂຍກ ອັນເຮົາໂຍກຊື່ໆນະ ບໍ່ມີ ສ່ຳກັນບໍ່ກັບມັນທີ່ດິນເຮືອນພໍ່ຕູ້ ອັນທີ່ວ່າລາຄາ 40 ລ້ານນະ? ເອີ ສ່ຳກັນນັ້ນແຫຼະ ຄັນກາຍລະໄດ້ 4-5 ແມັດ ມຸງນັ້ນແຫຼະ ບໍ່ຮອດ. ເຮືອນພໍ່ຕູ້ນີ້ 28 ປາຍໄດ້ເນາະ. ສ່ຳນັ້ນບໍ່? 10 ວ່າ 10 18 ມື້ນັ້ນເຮົາ ແຕ່ວ່າລາວຊິຂາຍຫັ້ນ ກວ້າງຍາວນີ້ສ່ຳກັບເຮືອນພໍ່ຕູ້ຊັ້ນບໍ່ ຢູ່ຫັ້ນນະ ເຈົ້າຂອງວ່າຢາກໄດ້ ໂດຍ 40 ລ້ານນະ. ກະປະມານກະລື່ນກະປະມານກະ 20 ຄູນ 20 ນັ້ນແຫຼະ. 20 ຄູນ 20 40 ລ້ານ. 40 ເພິ່ນວ່າ 35 ຫຼຸດໄດ້. ຖ້າວ່າເຮົາໄປຖາມກະ ຖາມຄືດິນໂຕນີ້ວ່າ ນີ້ມາຕິດກັບໜອງນ້ຳ ຟາກນັ້ນກະຊື້ເລີຍໂຕນັ້ນ ນ້ຳໂຕນັ້ນຊື້ ຕ້ອງຊື້ ເຮັດຕ້ອງຊື້ເລີຍ. ໂຕນັ້ນ. ຕອນນີ້ນະ ທີ່ວ່າຈັບຈອງໂຕນີ້ນະ ຄືເບິ່ງໂຕນີ້ໄວ້ກ່ອນເນາະ. ໂດຍ. ຍັງບໍ່ໄດ້ມີໂຕອື່ນຕອນນີ້ເນາະ. ແມ່ນ ບໍ່ມີໂຕອື່ນແຫຼະ ຈະໄປຫາຢູ່ໃດ ບໍ່ມີ. ອັນທີ່ດິນນີ້ມີແຕ່ໝ່ອງດຽວນີ້ເນາະ. ໂດຍ. ຄືວ່າລາຄາບໍ່ຍ່ອມເຍົາ. 18 ລ້ານ. ແຕ່ກໍຄືວ່າແລ້ວ ມັນຕ້ອງໄດ້ປັບອີກເນາະ. ປັບໜ້າດິນນີ້ຄືເຮົາຮູ້ແລ້ວ ບໍ່ຫຼຸດດອກ 5 ລ້ານພຸ້ນເນາະ ຫຼືວ່າຕາມ 3-4 ລ້ານນະ ເອົ້າ ມັນກໍເພີ່ມບວກຂຶ້ນໄປອີກເນາະ. ໂດຍ. ຕ້ອງໄດ້ປັບອີກ. ອັນເຈົ້າຂອງດຽວກັນບໍ່ກັບອັນທີ່ດິນຂອງທາງນ້ອງນ້ຳ? ມັນກະແບບວ່າເມຍເຈົ້າຂອງດິນກັບພໍ່ນ້ອງນ້ຳນີ້ວ່າເອື້ອຍນ້ອງ ເອື້ອຍນ້ອງກະພໍ່ນ້າ. ເປັນປ້າຫັ້ນແຫຼະເນາະ. ໂດຍ ເນາະ ປ້າ. ດິນ ນ້ອງນ້ຳເອີ້ນ ດິນເຈົ້າຂອງອັນນີ້ແຫຼະ ຕໍ່ມານີ້ ລາວຊິຂາຍຕໍ່ມານີ້ອີກ. ໂດຍ. ບໍ່ ທາງນ້ອງນ້ຳມັນກັບນ້ອງແຮງກັນ ແບບວ່າແມ່ນ້ອງແຮງອັນກັບພໍ່ນ້ອງນ້ຳນີ້ກະອ້າຍນ້ອງຄີງ. ໂຕນີ້ເຈົ້າຂອງດິນນີ້ກັບພໍ່ນ້ອງນ້ຳນີ້ ພໍ່ນ້າຄືເຮົາລ້ຽງນ້ອງໄມ້ນ້ອງທານີ້ຕິ ພໍ່ນ້າເນາະ ພໍ່ນ້ອງນ້ຳນີ້ກັບເມຍເຈົ້າຂອງດິນນີ້ແຫຼະ. ໂດຍ. ໂດຍ. ມາບໍ່ໃຫຍ່ແລ້ວ ພໍ່ລາວ ພໍ່ອັນ ເປັນພີ່ນ້ອງກັນ ເປັນພີ່ນ້ອງກັນ ເນາະ. ເອົາ ໂອເຄ ບັດນີ້ເຮົາຍ່າງເບິ່ງນຳກັນແລ້ວນີ້ ວ່າຫາກະເຫັນເດ້ພີ່ນ້ອງ. ແມ່ນ. ບັດນີ້ງົບເດ້ຊະ ທາງບໍ່ຊຽງນີ້ບໍ່ໄດ້ມີແລ້ວ ດຽວຖາມກ່ອນ ທາງທີມງານເພິ່ນມາແຈ້ງມີເທົ່າໃດແດ່? ທາງເບົາຊຽງແຈ້ງລະປະມານງົບ ບໍ່ ເຮົາບໍ່ໄດ້ມີ ນຳເຮົານະບໍ່ໄດ້ມີເດ້. ເບົາຈັນ ເບົາຈັນ ເບົາຈັນ. ໂດຍ ໂດຍ ອ່ະ ເບົາຈັນກະໃຈເຢັນໆ ມີ 11,000 10,000 ບາດ. ສາລະວັນເດ້ ມີບໍ່? ເບົາບຸນສາລະວັນກະປະມານ 1000. ໂອ້ ສະແດງນຳເບົາບຸນກະມີ 4,950 ບາດ. ໂດຍ. ເນາະ. ປະມານ ອັນນີ້ດິນນີ້ມັນຕົກຢູ່ເກືອບ 30,000 ໄວ້ເນາະ. ແລ້ວມັນ 80 ລ້ານ 89 ເພື່ອຄ່າທຳນຽມກໍຕີໄປ 19 20 ເລີຍຊະ ເອົ້າ. ແມ່ນນະ. ເພື່ອນ້ຳເພື່ອໃນຊື້ຫຍັງນ້ຳມາໃຫ້ເພິ່ນຢູ່ເພິ່ນກິນເນາະ ຄືເຮົາຮູ້ກັນຫັ້ນແຫຼະ. ຕີໄປ 20 ລ້ານເລີຍຊະ ວົງກົມຊະເນາະ. ໂດຍ. ແດດຮ້ອນເອົ້າ ຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ ມາຮອດຈອດເຖິງເປັນທີ່ຮຽບຮ້ອຍເດີເນາະ ຢູ່ເຊໂປນເນາະ. ເອົາ ກະມາກັນນີ້ແຫຼະພີ່ນ້ອງເນາະ ເປັນເຄສຂອງທາງນ້ອງມາຍ ແລະກະນ້ອງທາຍເນາະ ທີ່ນ້ອງໆຂະຫຍັນນີ້ແຫຼະເນາະ ທີ່ເຮົາຕິດຕາມ ແລະກະຈົນຮອດປັດຈຸບັນຕອນນີ້ກະມີທາງຜູ້ໃຫຍ່ໃຈບຸນເນາະ ສົມທົບຊື້ທີ່ດິນທີ່ທາງໃນຕອນນີ້ກະພີ່ນ້ອງ ແຕ່ວ່າງົບກະ ບໍ່ຊຽງຖາມທາງທີມງານແລ້ວວ່າຍັງບໍ່ທັນພໍເນາະ ຍັງຂາດຫຼາຍ ແຕ່ວ່າເນາະ ມາຮອດຈອດເຖິງແລ້ວກະຊິພາພໍ່ແມ່ພີ່ນ້ອງ FC ໄປເບິ່ງຕົວຈິງນຳກັນເນາະ ທີ່ດິນທີ່ທາງ ໝ່ອງທີ່ວ່າທາງຄອບຄົວເຂົາເຈົ້ານີ້ແຫຼະພີ່ນ້ອງ ວ່າລາຄາເທົ່າໃດ ດຽວໄປເບິ່ງຕົວຈິງນຳກັນອີກ ເພາະວ່າທາງບໍ່ຊຽງກໍຍັງບໍ່ຮູ້ເນາະພີ່ນ້ອງເນາະ. ຖືໂອກາດນີ້ກໍອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ທີ່ດິນທີ່ທາງນີ້ເປັນມາຈັ່ງໃດເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ຢູ່ເມືອງເຊໂປນ ຫ່າງເຫີນກັນ ໂອ້ຍ ເປັນອາທິດເກືອບ 7 8 9 ມື້ພຸ້ນແຫຼະພີ່ນ້ອງເນາະ. ມາລຸຍງານນຳກັນຕໍ່ອີກບາດນີ້ພີ່ນ້ອງເນາະ ມາເບິ່ງນຳກັນ. ຫຼັກໆກໍຄືທາງບໍ່ຊຽງເວົ້າຫັ້ນແຫຼະ ເຂດນີ້ແຫຼະພີ່ນ້ອງເນາະ ທີ່ເຮົາຢາກຜັກດັນໃຫ້ທາງເພິ່ນມີທີ່ດິນທີ່ທາງ ແລ້ວກໍຕາມມາກໍເລື່ອງບ້ານເຮືອນຊານເນາະ. ຕາມທີ່ບໍ່ສ່ຽງໄດ້ພີ່ນ້ອງເນາະ ແຕ່ວ່າກະຂຶ້ນຢູ່ກັບບຸນວາສະໜາລາວ ແລ້ວກະທາງຜູ້ໃຫຍ່ໃຈບຸນວ່າຊິມອງເຫັນທາງຄອບຄົວເຂົາເຈົ້າແບບໃດເນາະພີ່ນ້ອງເນາະ. ແລະກະຊິໃຫ້ທາງພໍ່ນ້ອງນ້ອງທາຍນີ້ແຫຼະພີ່ນ້ອງເນາະ ຜູ້ເປັນພໍ່ ຫຼືວ່າທາງຜູ້ເປັນເສົາຫຼັກ ລາວຈະໜ້າຈະເຂົ້າໃຈເລື່ອງທີ່ດິນທີ່ທາງ ຮູ້ທີ່ສຸດຫັ້ນລະພີ່ນ້ອງເນາະ. ຖ້າເອົາແຕ່ທາງນ້ອງ ນ້ອງທາຍ ນ້ອງມາຍໄປນີ້ ຖາມນີ້ຈັ່ງໃດກໍບໍ່ຮູ້ແນ່ນອນພີ່ນ້ອງ ກວ້າງຍາວເທົ່າໃດ ລາຄາເທົ່າໃດ. ເພາະສະນັ້ນກໍຕ້ອງຜ່ານຜູ້ປົກຄອງ ຈະຮູ້ທີ່ສຸດນັ້ນແຫຼະພີ່ນ້ອງເນາະ. ເອົາ ໄປພີ່ນ້ອງເອີຍເນາະ ຜູ້ ໂອ້ ທາງອັນ ເພິ່ນເອົາຫຍັງເດ້ມາສົ່ງອັນນີ້ເນາະ ເຮົາກໍຢືນເບິ່ງຢູ່ນີ້ເນາະ. ໂອ້ ທໍ່ພີ່ນ້ອງເອີຍເນາະ ທໍ່ທັງຊາຍ ເຂດຕໍ່ເຕີມຕໍ່ໄປອີກ ສຳລັບເຂດຂອງທາງປະຕູອາເລຍເນາະ ເທພື້ນເທຫຍັງຫັ້ນແຫຼະພີ່ນ້ອງເນາະ. ເອົາອ້າຍ ໄປ ໄປ ເຮົາໄປ ໄປເບິ່ງທີ່ດິນເນາະ. ໂດຍ ເອົາ ສະບາຍດີເດີ ເດີ ທາງອັນພໍ່ ອັນທາງອັນນີ້ພີ່ນ້ອງເອີຍເນາະ ທາງພໍ່ ໂດຍ ພໍ່ນ້າເນາະ ທາງ ໂດຍ ທາງນ້ອງມາຍ ນ້ອງທາຍ ໃສອັນນ້ອງໆເພິ່ນໄປໃສເບິດອັນນັ້ນ? ນ້ອງທາຍໄປຢູ່ເຮືອນນ້ອງນ້ຳ ກັບ ຢູ່ພຸ້ນບໍ່? ໂດຍ. ອໍ ບັດນີ້ອັນນີ້ເນາະ ໂດຍ. ໂອເຄ ນີ້ແຫຼະພີ່ນ້ອງເອີຍເນາະ. ໂອເຄ ໄປ ເດີນທາງເຮົາຍ່າງໄປເນາະ ໄປນຳທາງເຮົາ. ໂອເຄ ເອົາເນາະ ເອົາ ທາງບໍ່ບຸນນຳເດີເນາະ. ເໝືອນກັນພີ່ນ້ອງເອີຍ. ໄຄແນ່ແດດມັນນັ້ນແຫຼະເນາະ ມັນຕອນແລງແລ້ວ ຕອນແລງແລ້ວພີ່ນ້ອງເອີຍ. ໄຄຢູ່ດອກ. ເປັນຈັ່ງໃດ ເຮົາກໍຍັງບໍ່ທັນໄດ້ເຫັນເດ້. ໂດຍ. ນຳກັນພີ່ນ້ອງເອີຍ. ຄືທີ່ດິນຢູ່ນີ້ນະ ບໍ່ໂອເຄແມ່ນບໍ່? ບໍ່ ຄືແລກ ກໍມັນແພງ ທີມງານບໍ່ ໂພດເກີນເນາະ. 40 ໂອ້ 40 ລ້ານ ລ້ານ ປະຫານໃຈ. ບໍ່ໄຫວເລີຍນີ້ເນາະ ປະຫານໃຈແລະປະຫານເງິນນະເຈົ້າ. ອໍ ກໍເລີຍມີການເຄື່ອນໄຫວໄປພຸ້ນບັດນີ້ເນາະ. ແມ່ນ ຂ້ອຍກໍວ່າຢູ່ວ່າ ເນາະ ປະມານກໍ 30 ລ້ານ 35 ລ້ານ 35 ລ້ານ. 14 15 ລ້ານ ປົກກະຕິກໍຢູ່ເນາະ. ວ່າຄືບ່າວຈັນ ທັງນ້ອງບ່າວຈັນຫັ້ນນະ ບອກວ່າສູ້ບໍ່ໄຫວ. ບໍ່ໄຫວຫຼອກ ເຮົາເຄີຍຊື້ທີ່ມາກໍບໍ່ແມ່ນໂຫດປານນີ້ເນາະ. ໂດຍ. ເຕັມທີ່ກໍ 15 16 ລ້ານນີ້ກໍຍັງວ່າແພງແລ້ວ. ໂດຍ. ເຮົາກໍເລີຍເຄື່ອນຍ້າຍມາເບິ່ງຢູ່ນີ້ບັດນີ້ເນາະ. ໂດຍ. ຄືຢູ່ນີ້ນະເພິ່ນຊິຂາຍໃຊ່ບໍ່? ຂາຍ ປັກຫຼັກໄວ້ແລ້ວ ແຕ່ວ່າທາງບ່າວຈັນສະເໜີກັບທາງເຈົ້າຂອງດິນວ່າ ຍັງງົບຍັງບໍ່ພໍ. ໂດຍ ໂດຍ. ຖ້າວ່າຢ່າໄປຂາຍໃຫ້ໃຜເດີ ວ່າບ່າວຈັນບອກເຈົ້າຂອງດິນວ່າ ໂອເຄ. ບໍ່ໄດ້ມີປ່າມັນຕົ້ນມັນຫຍັງບໍ່? ບໍ່ມີ ທັງຕິດກັບບ້ານ ແດນໜອງນ້ຳ ຕໍ່ໆກັນເນາະ. ໂດຍ. ເອົາ ດຽວໄປເບິ່ງຕົວຈິງນຳກັນເນາະ. ແລ້ວ ໂດຍ ອັນ ຄືອັນນີ້ແຫຼະ ມີແຕ່ວ່າອາໄສຜູ້ເປັນພໍ່ເນາະ. ໂດຍ. ເສົາຫຼັກຫັ້ນແຫຼະພີ່ນ້ອງ ຜູ້ປົກຄອງ. ຊິຮູ້ຈັກເລື່ອງລາວ. ໂດຍ. ຖ້າເຮົາຊິເອົາທາງລູກນີ້ ຈັ່ງໃດນ້ອງເພິ່ນກໍຕອບບໍ່ຕົງຫຼອກພີ່ນ້ອງ ແລ້ວກໍອາດຈະບໍ່ຮູ້. ແມ່ນ. ເພາະສະນັ້ນນີ້ ເຮົາຕ້ອງຊ່ອຍກັນເດ້ເນາະ. ໂດຍ ໂດຍ. ຕ້ອງຊ່ອຍກັນ. ອັນນີ້ແຫຼະບໍ່ແມ່ນເຂົາຄ້າຂາຍວ່າ ຂໍນຳເພິ່ນ. ແມ່ນ ຖ້າເພິ່ນລາຄາເທົ່ານີ້ ເຮົາກໍຕໍ່ເພິ່ນ. ໂດຍ. ວ່າເຮົາກັບຜູ້ໃຫຍ່ເພິ່ນຊ່ອຍຈັ່ງຊີ້ເນາະ. ໂດຍ 20 ລ້ານເຂົາຢາກໄດ້ ແຕ່ວ່າຄວາມຈິງທາງບ່າວເທບິດ ເຂົາຢາກໄດ້ 50 ແຕ່ວ່າເຂົາລຸໂຕນ ຄືອ້າຍນີ້ແຫຼະ ວ່າຍາກຈົນ ວ່າບໍ່ແມ່ນແບບເງິນຄຳ ມີກໍບໍ່ໄດ້ ວ່າຊິເວົ້າບໍ່ໄດ້ ທາງເລີຍກັບເພິ່ນກໍວ່າສົງສານ ວ່າ ເອົາ ຫຼຸດໃຫ້ອ້າຍອັນ 20 ລ້ານ ທາງບ່າວຈັນກໍຂອບຄຸນ ທາງບ່າວຈັນວ່າ ຫຼຸດລົງໄດ້ບໍ່? ຫຼຸດລົງກໍ 2 ລ້ານ 18 ອະ. ໂອ້ ກໍຈັ່ງວ່າກັນເນາະ. ໂດຍ. ໂອເຄ ໂອເຄ. ຫຼຸດໄປກໍບໍ່ໄດ້ ມັນບອກແລ້ວ ທາງບ່າວຈັນ. ເອົາ ດຽວຄົນລະຍ່າງໄປເບິ່ງຕົວຈິງນຳກັນເນາະ. ໂດຍ. ວ່າຢູ່ໂຊນໃດພີ່ນ້ອງ ຍັງບໍ່ຮູ້ໄດ໋ນີ້. ໂດຍ. ເນາະ ສຽງລົດຜະລຶກເດເນາະນີ້ເນາະ. ໂດຍ. ເອົາ ດຽວໄປເບິ່ງຕົວຈິງນຳກັນວ່າຢູ່ໂຊນໃດ ແລະ ໝ່ອງໃດເນາະ. ເອົາເນາະ. ໂດຍ. ໃນຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ. ໂດຍ. ໂອ້ ພີ່ ອ້າຍມາພີ້ກໍໄດ້ ຕັດມາພີ້ ເອົາພີ້ໂລດ ຮູບໄປນີ້ ເອົາພີ້ເລີຍເນາະ ກໍໄດ້. ໂອ້ ໂອ້ ຕົກໃຈເລີຍຂ້ອຍ ໂອ້ ແລະນີ້ເນາະ. ບ່ອນນີ້ເຂົາເພິ່ນກໍເຂົາຈອງແລ້ວນີ້ ມາຮອດຮຽບຮ້ອຍ ເຂົາຈອງແລ້ວ. ອັນນີ້ເຮືອນນ້ອງນ້ຳ. ໂດຍ ໂດຍ ຢູ່ລຸ່ມນີ້ແຫຼະ. ຈັກໄປໃສແລ້ວນ້ອງນ້ຳນີ້. ຍັງລ້ຽງເປັດບໍ່ນີ້? ລ້ຽງ ຊື້ໄກ່ຫວຽດ ລ້ຽງຂອງຫວຽດໝົດ. ໂອເຄ ເອົາເນາະ ເຊນຢູ່ຫຼັງນີ້ບໍ່? ໂອ້ ໃຜຢູ່ຫ້ອງນ້ຳນີ້? ຢ່າຕົກໃຈເດີ. ໃສ? ນີ້ ບ່ອນນີ້ແຫຼະ ຫາຜີຫາກົກ ກົກມັງຫຍັງຕົວນີ້ ເຮົາກໍ ດຽວໆ ບໍ່ໃຫ້ນ້ອງໆເພິ່ນໄປພຸ້ນກໍໄດ້ເດີ ບໍ່ໃຫ້ ດຽວເພິ່ນຊິຍ່າງ ເອົາໄປປ່າ ນີ້ເຂົາປັກຫຼັກ ປັກຫຼັກໄວ້. ເທມັນກວ້າງຍາວສ່ຳໃດອ້າຍນະ? ກວ້າງປະມານອັນ ເຮົາຕິດຕາມແລ້ວກໍມື້ວານນີ້ກໍ 40 ລຸງກວ້າງນີ້. ໝ່ອງນີ້ບໍ່ ຫຼັກນີ້ບໍ່? ໂດຍ. ເລີຍດຶງໄປທາງໃດນະ? ທາງພຸ້ນ. ຮອດຫຼັກອັນນັ້ນບໍ່? ບໍ່. ເລີຍ ເລີຍກົກໄປອີກບໍ່? ກົກ ເລີຍກົກມ່ວງໄປອີກ. ກາຍໄປໜຶ່ງຫັ້ນ ກາຍໄປແຫຼະ ກາຍໝາກມ່ວງ ກະດິນ ນີ້ຈັກວ່າແຫຼະ ອັນນີ້ກະດິນໜອງນ້ຳ ເຂດໜອງນ້ຳຕົວນີ້. ແມ່ນໆ ແລນຕົວນີ້ຕິດແດນ ແລນໜອງນ້ຳເນາະ. ໜອງນ້ຳ. ດິນຂອງໜອງນ້ຳພີ່ນ້ອງ. ເຂົາມາແບ່ງໃຫ້. ດຶງມາພີ້ບໍ່? ໂດຍ. ໂອ້ ມັນກໍຮົກແທ້ນີ້ເນາະ. ໂດຍ. ໂອ້ ເພິ່ນຊິມາຖາງນີ້ກໍບໍ່ແມ່ນງ່າຍເດ້ ຖ້າໄດ້ສີ່ນີ້. ໃຊ່ຫັ້ນບໍ່? ໂດຍ. ສຸດສ່ຳນັ້ນເນາະ. ໂດຍ. ໂອ້ ຍາວຢູ່ ສະໄລຢູ່ວ່າບຸນເດ້. ມາມຸມພີ້ບາດນີ້. ທາງຮອດກົກໝາກມ່ວງນີ້ກໍວ່າກົກໝາກມ່ວງນີ້ແຫຼະ ຕົ້ນໝາກຫວ້າຍ ຕົ້ນຫວ້າຍນີ້ ແດນເຂດເຂົາຫັ້ນຕົວນີ້. ນີ້ຫາພີ້ ດຶງໂຄ້ງມາພີ້. ໂດຍ. ສ່ຽວນະ ຄັນຊິເວົ້າກັນເນາະ. ໂດຍ. ສ່ຽວໂຄ້ງ. ນີ້ນະ ຮອດໃສ? ໂອ້ ຮອດຢູ່ນີ້ແຫຼະ ເຂົາປັກຫຼັກ. ສ່ຽວມາພີ້ນີ້ເນາະ. ໂອ້ ມັນ ໂດຍ. ມັນເປັນປ່າເນາະ. ເປັນປ່າແຫຼະ ເຂົາບໍ່ໄດ້ຖາງ. ຕົວພີ້ຫວານີ້? ໂດຍ ເຂົາປັກຫຼັກຢູ່ນີ້. ໂອ້ ຍິງຕົງຫຼັກຕົວນີ້ ຜ່າກາງຕົວນີ້. ໂດຍ ຍິງຫຼັກຖືກທາງຫຼັກເຂົາ ຄ້າຍໆຄືດິນສາມຫຼ່ຽມບໍ່ຈັກນີ້ ບໍ່ບຸນບໍ່? ແຕ່ວ່າຊິເປັນຫຼ່ຽມແບບເວີນະ. ດິນສາມຫຼ່ຽມ. ໂດຍ ສາມຫຼ່ຽມ. ແຕ່ວ່າເບີດັງເນາະ. ມີລະເບີດເດ້ແຖວນີ້ເນາະ. ຮະ? ໂອ້ ຕາຍແລ້ວ. ບໍ່ມີດອກ. ບໍ່ ລະເບີດຂອງແທ້ ອັນນັ້ນລະເບີດມິນ ອັນນັ້ນລະເບີດຄວັນນັ້ນ. ລະເບີດຄວັນເດ້. ປ່າຮອດ. ວ້າວ ຫ້ອງນ້ຳກໍເຮັດໃຫ້ແລ້ວກະ. ຍັງຊິມາຢຽບລະເບີດ ຫ້ວຍ ຢູ່ເນາະ. ທຸບຖິ້ມແລ້ວຫ້ອງນ້ຳນີ້. ບໍ່ໄດ້ເດີ ເດີ. ຊິມາວາງລະເບີດໄວ້ຢູ່. ຫາກົກມະມ່ວງນີ້ແຫຼະ. ເອົາໂຄ້ງມາເບິ່ງທາງນີ້ກ່ອນ. ນີ້ຫາພີ້ ຕັດມານີ້ເນາະ. ໂດຍ. ນີ້ປັກຫຼັກໄວ້. ກັບກົກມັງ ກົກກ້ວຍຕົວນີ້ ນີ້ຮອດພີ້. ໃຊ່ ດຶງໄປຫຼັກຫັ້ນເນາະ. ຫຼັກພຸ້ນ. ນີ້ ຫຼັກສ່ຽວມານີ້ ມາຮອດນີ້. ໂອ້ ໂດຍ ເຫັນຕົວຈິງແລ້ວຊະພີ່ນ້ອງເອີຍ. ລາຄາເທົ່າໃດເກາະ? 18. 18 ລ້ານ. ໂດຍ. ລວມທັງຈົບເບິດເລີຍບໍ່? ບໍ່ ທັງ ໃນວົງໃນບ້ານ ຄ່າທຳນຽມ ໃນວົງໃນບ້ານກໍ ອີກຕ່າງຫາກ. ຕ່າງຫາກແລ້ວວ່າ. ເຮົາມັນຕ້ອງໄດ້ປັບດີເດ້ເນາະ. ປັບນີ້ກໍ ໂດຍ ບໍ່ແມ່ນໂພດ ແມ່ນງ່າຍນີ້ ດິນໄປຊີ້ນີ້. ອໍ ຫຼຸດຕໍ່ລາວອີກຈັກໜ້ອຍບໍ່ໄດ້ບໍ່ນີ້? ມັນຊິປັບໜ້າດິນນີ້ກໍບໍ່ແມ່ນງ່າຍເດ້ນີ້. ເຂົາກໍ 4-5 ລ້ານພຸ້ນບໍ່ຈັກ. ແລ້ວບັດນີ້ທາງອອກ ອອກທາງນັ້ນບໍ່? ໂດຍ. ຕ້ອງດັນອອກ. ຕ້ອງດັນອອກ ນ້ຳຕົວນັ້ນ ພາກເທົ່ານັ້ນໂລດແຫຼະ. ທາງທ່ຽວນະຊິອອກໄປພຸ້ນເນາະ. ໂດຍ. ຄືກົກອັນນັ້ນນະ ຕ້ອງຕຳເບິດເລີຍແມ່ນບໍ່? ມັນໃຫ້ຕັດ ມັນໃຫ້ຕ້ອງຕັດໂລດວ່າ ຄັນຖືກລາຄາແລ້ວກໍຕັດໂລດ. ມັນເຮົາຕ້ອງທ່ຽວທາງນັ້ນຢູ່ແລ້ວເນາະ. ໂດຍ. ອອກທາງນີ້ກໍເຮືອນນ້ອງນ້ຳນີ້ ທ່ຽວບໍ່ໄດ້ດອກ ໜ້າເຮືອນເຂົາເຈົ້າ. ແຕ່ວ່າມັນກໍຄືວ່າໄດ້ປັບຫຼາຍຢູ່ເນາະ. ຖ້າເຮົາເບິ່ງນີ້ ເຮົາໄລ່ສ່ວນອັນນີ້ນີ້ ໂອ້ ຫຼາຍເດ້ບໍ່ບຸນເດ້. ຄ່າຊື້ນີ້ 18 ລ້ານ. ໂດຍ. ສະເພາະປັບໜ້າດິນນີ້ 5 ລ້ານນີ້ ເພິ່ນຊິເອົາບໍ່ແຄ່ນີ້ແຫຼະນີ້ ເບິ່ງໂລດນີ້. ບໍ່ແລ້ວ ຄັນແບບວ່າ ພວກເຮົາໄປຫາປັບເອງນີ້ກະຊິປະມານບໍ່ຮອດດອກ. ເບິ່ງ ຖ້າ ເອົາເລີຍອ້າຍ ແຊງ ພາກັນໄປຫຼິ້ນພຸ້ນເລີຍ ເອົາ ຊຸມເຈົ້າເລີຍ ໄປ ມັນເລື່ອງຂອງຜູ້ໃຫຍ່ເພິ່ນເລີຍ ໄປ. ອັນວ່າມັນຕ້ອງໃຊ້ລົດປັບໝົດແຫຼະນີ້ນະ ມັນຈັ່ງລະອຽດອ່ອນ. ໂດຍ. ໃຊ້ຄົນນີ້ຈັ່ງໃດ ມັນຄືເກົ່າຫັ້ນລະ. ໂດຍ. ເອົາອອກມາພີ້ກ່ອນກໍໄດ້. ຍ່າງພີ້ກໍໄດ້ບັດນີ້. ໃສນ້ອງທາຍເດ້ ຄືວ່າຢູ່ ນ້ອງທາຍໄປກັບຫຼານນ້ອຍ ຈັກແຫຼະ ຈັກຊິບ່ອນໃດແລ້ວນ້ອງທາຍນີ້. ດຽວເອົາ ນັ່ງ ມານັ່ງພີ້ກໍໄດ້ ນັ່ງກັບພໍ່ເຈົ້າພີ້ກໍໄດ້ລະ ນັ່ງໃກ້ໆກັນ. ນ້ອງທາຍກໍໄປກັບຫຼານນ້ອຍ ຈັກໄປຊ່ວຍໄປຊື້. ເອົານັ່ງລົງຫັ້ນກ່ອນກໍໄດ້. ອໍ ມັນເປັນຫຼ່ຽມ ຫຼ່ຽມແບບນີ້ເນາະ. ຫຼ່ຽມແບບນີ້ ຫຼ່ຽມແບບຂີດຂ້າງກາງ ແບບໂຕນີ້ກໍມັນ ຂ້າງນີ້ກໍຊື່ ເບິ່ງ ນີ້ ນີ້ ມັນຊິເປັນແບບນີ້ນີ້ ດິນແນວນີ້ພີ່ນ້ອງ ດຽວຊິວາດເບິ່ງ. ທາງນີ້ນີ້ຊິໂອເຄຢູ່ນີ້ ທາງນີ້ນະ ເວີ ທາງນີ້ ນີ້ ມັນຊິອອກມາແບບຊີ້. ໂດຍ. ມັນຊິເປັນແບບຊີ້ ຄືສາມຫຼ່ຽມນີ້ ສາມຫຼ່ຽມ. ດິນນີ້ດິນສາມຫຼ່ຽມ ດິນນີ້ ສາມຫຼ່ຽມແບບດຽວກັບໂຕນີ້ນະ. ສາມຫຼ່ຽມ ດິນສາມຫຼ່ຽມ ແຕ່ທ້າຍພຸ້ນນະຊິກວ້າງຢູ່ ມັນກວ້າງ ມັນຊິໄດ້ ແຕ່ວ່າມັນຊິໄດ້ເບີທາງນີ້ ເບີເທິງໆພີ້. ຖ້າເຮົາປັບແລ້ວມັນກໍງາມຢູ່ ແຕ່ວ່າໂຕນີ້ມັນຍັງຢູ່ໃນປ່າຮົກຢູ່ເດ້. ແມ່ນ. ຖ້າປັບແລ້ວກໍງາມຢູ່ ແຕ່ວ່າມັນກໍຕ້ອງປັບລົງພຸ້ນຫຼາຍໆເນາະ. ໂອ້ ມັນຕ້ອງເອົາດິນຢູ່ພີ້ແລ້ວ ບຸນຖຳລົງໄປ ຖຳລົງໄປຫຼາຍ ໂພນເພນແຖວນີ້ແຫຼະ ມັນຊິປັບໄຖຫຼາຍເຕີບຢູ່ຫັ້ນແຫຼະ. ບຸກບ້ານໝົດແລ້ວແຖວນີ້ ຫຼາຍຢູ່. ອັນນີ້ກໍສົມມຸດວ່າຫຼາຍແຕ່ກວ້າງກໍຖືກະມັນກໍແລ້ວຕິດກັບເຮືອນພໍ່ຕູ້ ເຮືອນພໍ່ຕູ້ກໍ ອັນຢູ່ຫັ້ນນັ້ນກວ້າງຍາວເທົ່າໃດ ເພິ່ນຢາກໄດ້ຢູ່ຫັ້ນນະ? ໂຍກ ອັນເຮົາໂຍກຊື່ໆນະ ບໍ່ມີ. ສ່ຳກັນບໍ່ກັບມັນທີ່ດິນເຮືອນພໍ່ຕູ້ ອັນທີ່ວ່າລາຄາ 40 ລ້ານນະ? ເອີ ສ່ຳກັນນັ້ນແຫຼະ ເຫັນກາຍລະໄດ້ 4-5 ແມັດ ມຸງນັ້ນແຫຼະ ບໍ່ຮອດ. ເຮືອນພໍ່ຕູ້ນີ້ 28 ປາຍເດ້ເນາະ. ສ່ຳນັ້ນບໍ່? 10 ວ່າ 18 ມື້ນັ້ນເຮົາ ແຕ່ວ່າລາວຊິຂາຍຫັ້ນກວ້າງຍາວນີ້ສ່ຳກັບເຮືອນພໍ່ຕູ້ຊັ້ນບໍ່ ຢູ່ຫັ້ນນະ ເຈົ້າຂອງວ່າຢາກໄດ້ ໂດຍ 40 ລ້ານນະ. ກະປະມານກະລື່ນກະປະມານກະ 20 ຄູນ 20 ນັ້ນແຫຼະ. 20 ຄູນ 20 40 ລ້ານ. 40 ເພິ່ນວ່າ 35 ຫຼຸດໄດ້. ຖ້າວ່າເຮົາໄປຖາມກະຖາມຄືດິນໂຕນີ້ວ່າ ນີ້ມາຕິດກັບໜອງນ້ຳ ຟາກນັ້ນກະຊື້ເລີຍໂຕນັ້ນ ນ້ຳໂຕນັ້ນຊື້ ຕ້ອງຊື້ ເຮັດຕ້ອງຊື້ເລີຍ. ໂຕນັ້ນ. ຕອນນີ້ນະ ທີ່ວ່າຈັບຈອງໂຕນີ້ນະ ຄືເບິ່ງໂຕນີ້ໄວ້ກ່ອນເນາະ. ໂດຍ. ຍັງບໍ່ໄດ້ມີໂຕອື່ນຕອນນີ້ເນາະ. ແມ່ນ ບໍ່ມີໂຕອື່ນແຫຼະ ຈະໄປຫາຢູ່ໃດ ບໍ່ມີ. ອັນທີ່ດິນນີ້ມີແຕ່ໝ່ອງດຽວນີ້ເນາະ. ໂດຍ. ຄືວ່າລາຄາບໍ່ຍ່ອມເຍົາ. 18 ລ້ານ. ແຕ່ກໍຄືວ່າແລ້ວ ມັນຕ້ອງໄດ້ປັບອີກເນາະ. ປັບໜ້າດິນນີ້ຄືເຮົາຮູ້ແລ້ວ ບໍ່ຫຼຸດດອກ 5 ລ້ານ ຫຼືວ່າຕາມ 3-4 ລ້ານນະ ເອົ້າ ມັນກໍເພີ່ມບວກຂຶ້ນໄປອີກເນາະ. ໂດຍ. ຕ້ອງໄດ້ປັບອີກ. ອັນເຈົ້າຂອງດຽວກັນບໍ່ກັບອັນທີ່ດິນຂອງທາງນ້ອງນ້ຳ? ມັນກະແບບວ່າເມຍເຈົ້າຂອງດິນກັບພໍ່ນ້ອງນ້ຳນີ້ວ່າເອື້ອຍນ້ອງ ເອື້ອຍນ້ອງກະພໍ່ນ້າ. ເປັນປ້າຫັ້ນແຫຼະເນາະ. ໂດຍ ເນາະ ປ້າ. ດິນ ນ້ອງນ້ຳເອີ້ນ ດິນວ່າເຈົ້າຂອງປ້າ ອັນນີ້ແຫຼະ ຕໍ່ມານີ້ ລາວຊິຂາຍຕໍ່ມານີ້ອີກ. ໂດຍ. ບໍ່ ທາງນ້ອງນ້ຳມັນກັບນ້ອງແຮງກັນ ແບບວ່າແມ່ນ້ອງແຮງອັນກັບພໍ່ນ້ອງນ້ຳນີ້ກະອ້າຍນ້ອງຄີງ. ໂຕນີ້ເຈົ້າຂອງດິນນີ້ກັບພໍ່ນ້ອງນ້ຳນີ້ ພໍ່ນ້າຄືເຮົາລ້ຽງນ້ອງໄມ້ນ້ອງທານີ້ຕິ ພໍ່ນ້າເນາະ ພໍ່ນ້ອງນ້ຳນີ້ກັບເມຍເຈົ້າຂອງດິນນີ້ແຫຼະ. ໂດຍ. ໂດຍ. ມາບໍ່ໃຫຍ່ແລ້ວ ພໍ່ລາວ ພໍ່ອັນ ເປັນພີ່ນ້ອງກັນ ເປັນພີ່ນ້ອງກັນ ເນາະ. ເອົາ ໂອເຄ ບັດນີ້ເຮົາຍ່າງເບິ່ງນຳກັນແລ້ວນີ້ ວ່າຫາກະເຫັນເດ້ພີ່ນ້ອງ. ແມ່ນ. ບັດນີ້ງົບເດ້ຊະ ທາງບໍ່ຊຽງນີ້ບໍ່ໄດ້ມີແລ້ວ ດຽວຖາມກ່ອນ ທາງທີມງານເພິ່ນມາແຈ້ງມີເທົ່າໃດແດ່. ທາງເບົາຊຽງແຈ້ງລະປະມານງົບ ບໍ່ ເຮົາບໍ່ໄດ້ມີ ນຳເຮົານະບໍ່ໄດ້ມີເດ້. ເບົາຈັນ ເບົາຈັນ ເບົາຈັນ. ໂດຍ ໂດຍ ອ່ະ ເບົາຈັນກະເຢັນໆ ມີ 11,000 10,000 ບາດ. ສາລະວັນເດ້ ມີບໍ່? ເບົາບຸນສາລະວັນກະປະມານ 1000. ໂອ້ ສະແດງນຳເບົາບຸນກະມີ 4,950 ບາດ. ໂດຍ. ເນາະ ປະມານ ອັນນີ້ດິນນີ້ມັນຕົກຢູ່ເກືອບ 30,000 ໄວ້ເນາະ. ແລ້ວມັນ 80 ລ້ານ 89 ເພື່ອຄ່າທຳນຽມກໍຕີໄປ 19 20 ເລີຍຊະ ເອົ້າ. ແມ່ນ. ເພື່ອນ້ຳເພື່ອໃນຊື້ຫຍັງນ້ຳມາໃຫ້ເພິ່ນຢູ່ເພິ່ນກິນເນາະ ຄືເຮົາຮູ້ກັນຫັ້ນແຫຼະ. ຕີໄປ 20 ລ້ານເລີຍຊະ ວົງກົມຊະເນາະ. ໂດຍ. ໜ້ອຍກໍໄດ້ຈັກ 20,000 ເນາະ. ຫາກໍໄດ້ 20,000 ບໍ່? ບໍ່ ຍັງບໍ່ຮອດ ຍັງບໍ່ຮອດເດ້ເນາະ. ໄດ້ໝື່ນ ນຳເບົາຈັນນີ້ 10,000 ກັບ 1,000 ຊັ້ນບໍ່? ໂດຍ ໂດຍ. ນຳເບົາບຸນສາລະວັນນີ້ ວ່າ 1,000 1,000 ບາດ. ໂດຍ 1,000 ບາດນັ້ນແຫຼະ. ໂດຍ ນຳເບົາບຸນບ້ານປ່ານີ້ມີຢູ່ 4,950 ບາດ. 4,950 ບາດ ເນາະ ກໍຍັງບໍ່ຮອດສອງເນາະ. ໂດຍ ປະມານໝື່ນກວ່າບາດເອງ. ໂອ້ ຍັງຂາດຫຼາຍຊະເນາະ. ໂດຍ. ກໍຄືເລື່ອງທີ່ເລື່ອງທາງນີ້ກໍທາງທີ່ກັນສົມທົບເຂົ້າມາ ກໍເພື່ອຢາກໃຫ້ນ້ອງທັງສອງເນາະ ມີທີ່ທີ່ເຊົາ. ຫຼັກໆເລີຍນີ້ ທັງນ້ອງມາຍກັບນ້ອງທາຍ. ແມ່ນ ນ້ອງມາຍກັບນ້ອງທາຍນີ້ແຫຼະ ແຕ່ວ່າກໍຄືເຮົາຮູ້ແຫຼະ ຖ້າຊິໃຫ້ແຕ່ນ້ອງມາຍເປັນຄົນນຳຊີ້ ລາວກໍບໍ່ຮູ້ດອກພີ່ນ້ອງ. ໂດຍ. ຕ້ອງເອົາພໍ່ຢູ່ແລ້ວ. ໂດຍ. ຕ້ອງພໍ່ເປັນນຳແນວທາງ. ໂດຍ. ຜູ້ປົກຄອງ ເວລາເຮົາເວົ້ານີ້ ເວລາສຳພາດ ເວລາຖາມນີ້ ງານມັນຊິອອກມາງ່າຍ. ຖ້າລາວບໍ່ມີລາວນີ້ ຮັບຮອງຖາມນ້ອງມາຍນີ້ຊິຮູ້ຢູ່ບໍ່? ບໍ່ຮູ້. ຍ່າງເລາະເບິ່ງບໍ່ຮູ້ຊ້ຳເນາະ. ໂດຍ. ບໍ່ຮູ້ວ່າຄວາມຍາວຄວາມກວ້າງເທົ່າໃດເນາະ. ໂດຍ. ແລ້ວກະລາຄົງລາຄາອີກບາດນີ້ເນາະ. ລາຄົງລາຄາກະ ຈັກເທົ່າໃດເນາະ. ຈັກເທົ່າໃດ ເຂົາບໍ່ໄດ້ເວົ້າ. ເພາະວ່າເດັກນ້ອຍມັນກະຄືຮູ້ແຫຼະ ມັນກະບໍ່ຄ່ອຍຮູ້ເນາະ. ໂດຍ. ລາວປານໃດ ກ່ຽວກັບທີ່ດົງທີ່ດິນ. ທີ່ດົງທີ່ດິນນີ້ແບບສຸດແຖວບ້ານເຮົານີ້ກະ ຄ້າຂາຍກະເຂົາບໍ່ໄດ້ເອົາເດັກນ້ອຍວ່າຊີ້. ແມ່ນ. ອັນເລື່ອງລາຄອກລາຄາເຂົາເວົ້າກັບຫຼັກໆກະຄືພໍ່ຫັ້ນແຫຼະ. ແມ່ນ. ຮູ້ຈັກແລ້ວ ຜູ້ໃຫຍ່ໃຈດີກະຊ່ວຍທັງນ້ອງມາຍນ້ອງທາຍຕາ. ແຕ່ວ່າ ແຕ່ວ່າຜູ້ເປັນພໍ່ແນວທາງເນາະ. ໂດຍ. ແນວທາງ ນຳທາງ ນຳພາ ເພື່ອໃຫ້ມັນຜ່ານໄປຄືເຮົາເວົ້າຫັ້ນແຫຼະ. ໂດຍ. ໂດຍ. ບໍ່ໄດ້ຊີຣຽສວ່າເປັນຂອງຜູ້ນັ້ນຜູ້ນີ້ເນາະ. ໂດຍ. ບໍ່ໄດ້ນັ້ນ ແຕ່ວ່າເຮັດໃຫ້ມັນດີເນາະ. ໂດຍ. ເອົາ ຈັ່ງໃດກະມີແຕ່ຍອດສົມທົບມາຄົບມື້ໃດຈັ່ງວ່າກັນເນາະ. ໂດຍ. ສະຫຼຸບແລ້ວນີ້ເຮົາ ໂຕນີ້ເນາະ. ແມ່ນ. ເບິ່ງໂຕນີ້ກ່ອນເນາະ ທີມງານເຮົາ ຈັບຈອງຢູ່ນີ້ນະ. ເວົ້າງ່າຍ ຈັບຈອງຢູ່ນີ້ກ່ອນ. ມັນໃໝ່ບໍ່ມີແລ້ວເນາະ. ບໍ່ມີແລ້ວ. ມີແຕ່ມັນໜັກກວ່ານີ້ ເວົ້າງ່າຍ. ໂດຍ. ບ່ອນນັ້ນກະຢາກບໍ່ຢູ່ເດ້ ເທົ່ານີ້ນະ ກະຊິເງິນຄຳກະຍັງບໍ່ຫຼາຍຕິ ເພິ່ນກະເວົ້າສູງຢູ່ເນາະ. ໂດຍ. ມຸງແບບຄືເບົາຈັນວ່າ ມຸງ 20 ລ້ານກະ ເຂົາເລີຍກະວ່າຖ້າແບບຄືນີ້ແຫຼະເນາະ. ບ່ອນນັ້ນ ບ່ອນພໍ່ຕູ້ 7 ປີຫັ້ນ ກະເຂົາເລີຍກະແບບເຂົາເຈົ້າດິນຫັ້ນວ່າ ບໍ່ຫຼຸດບໍ່ລົງນັ້ນແຫຼະ ສ່ຳນັ້ນແຫຼະ ເວົ້າສ່ຳນັ້ນກະສ່ຳນັ້ນແຫຼະ. ນັ້ນແຫຼະເນາະ ກະຄືຖ້າເຮົາອັນນີ້ພີ່ນ້ອງເອີຍ ດິນທີ່ນີ້ເພື່ອຄ່າທຳນຽມເພື່ອຫຍັງນີ້ ລວມເປີເຊັນນີ້ຕີໄປ 20 ລ້ານເລີຍຊະ. ໂດຍ. ຜູ້ນ້ຳຜູ້ໃນແຫຼະ ຖ້າເປັນເງິນດອນເຮົານີ້ກະຊິຢູ່ ເຣດໃນຕອນນີ້ນະ 1,000 ດອນພໍດີເລີຍ ເອົາເນາະ 1,000 ດອນພໍດີເປະໆເລີຍ. ໂດຍ. ແມ່ນຄ່າດິນນີ້ແມ່ນຈົບເລີຍ. ແບບນັ້ນ ເນາະ ແຕ່ວ່າ ອັນນີ້ແຫຼະກະບໍ່ກ້າຖາມຄືກັນ ແຕ່ເລື່ອງດິນເລື່ອງດອນນີ້ເຮົາບໍ່ກ້າຖາມ ແຕ່ວ່າຄືຂອບໃຈທາງບ່າວຈັນວ່າໄປຖາມເບິ່ງເດີ ວ່າດິນຜູ້ໃດຢາກຂາຍ ຢາກອັນ ໄປເບິ່ງແນວກວ້າງສ່ຳໃດ ຍາວສ່ຳໃດ ວ່າໄປເບິ່ງມື້ວານ ໂດຍ ມື້ຊືນນີ້ ໄປເບິ່ງນັດກັນມື້ວານນີ້. ໂດຍ. ຍິງໄປພຸ້ນເນາະ. ຍິງ ໂດຍ ຍິງສາມຫຼ່ຽມນະ ເຮົາງ່າຍຊະ. ຍິງໃສ່ໂຕນີ້ບໍ່? ເອີ ໂຕນີ້ແຫຼະ ເຂົາວ່ານີ້ ຍິງໃສ່ຫຼັກໂຕນີ້ ແລ້ວກໍຫຼັກຢູ່ພຸ້ນ ດິນສາມຫຼ່ຽມ ຢູ່ໂຕນີ້ແຫຼະ. ໂອ້ ໜາມບໍ່? ບໍ່. ນີ້ນະ ເຈັບບໍ່? ບໍ່. ໂອ້ຍ ໂຕນີ້ແຫຼະ ເບິ່ງເດ້ ເຂົາປັກໃຫ້. ເອີໆ ໄມ້ກະທັນໂຕນີ້. ອັນນີ້ 1 ແມັດຄັກແນ່ບໍ່ນີ້ນະ? ເອີ ແບບແມັດກະບໍ່ແມ່ນ ບໍ່ມີແຕ່ໄມ້ແມັດ ເຊືອກອັນເຂົາຜູກ ເຊືອກຟາງ ງົວຫັ້ນເດ້. ເອີ ໂດຍ ກະ 7 ແມັດ ແຕ່ມາແຕ່ຫວຽດຫັ້ນເດ້ ແຕ່ວ່າຢາກແທກກັນເລີຍລະ ດຶງໃຫ້ເບິ່ງກ່ອນເນາະ. ດຶງໃຫ້ເບິ່ງກ່ອນວ່າດຶງຊື້ໂຕນີ້ກັບໂຕນັ້ນ. ຖ້າຊື້ດີກໍຕ້ອງໃຊ້ແມັດເນາະ. ໂດຍ. ເອີ ຄັນຊື້ແບບຜູ້ໃຫຍ່ໃຈ ແບບສົມມຸດວ່າຄົນຢູ່ໃນບ້ານນີ້ກະ ທຳນຽມນີ້ເຂົາກະແທກສາກ່ອນ ເຈົ້າຮູ້ ເຂົາໃສ່ໃນຈົດໃນປຶ້ມຫັ້ນເດ້ ຄືພໍ່ຕູ້ 7 ປີຫັ້ນແຫຼະ ເຂົາເຮັດລະອຽດຫັ້ນແຫຼະ. ໂດຍ. ເອີ ເອົາ ຫັ້ນແຫຼະຊະເນາະ ບ່າວບຸນເນາະ. ໂດຍ. ເຮົາກໍໄດ້ເຫັນນຳກັນ ແລ້ວກໍພີ່ນ້ອງກໍໄດ້ຮັບຮູ້ນຳກັນ ກໍລາຄົງລາຄາ ມີແຕ່ວ່າກໍມີຫຍັງເພີ່ມເຕີມເນາະ ບໍ່ມີຜູ້ໃຫຍ່ເພິ່ນສົມທົບມາ ເຮົາກໍຈັ່ງຊິມາແຈ້ງ ແລ້ວກະຖ້າວ່າພ້ອມ ຖ້າວ່າງົບພ້ອມກະແມ່ນດຳເນີນການ ຖ້າວ່າບໍ່ມີກະແມ່ນວ່າລໍເນາະ ຫຼືວ່າ ໂດຍ ບໍ່ໃຫ້ລໍນະ ຄັນຊິເວົ້າກະເຮົາກະເຮັດເປັນປົກກະຕິຫັ້ນແຫຼະເນາະ ແຕ່ວ່າ ໂດຍ ນີ້ເຮົາກະພາພີ່ພານ້ອງມາເບິ່ງນຳກັນ ເພາະວ່າລາຄົງລາຄາ ແລ້ວກະແຈ້ງບອກ ແລ້ວກະຄວາມກວ້າງຄວາມຍາວ ຖ້າເພິ່ນໄດ້ຮັບຮູ້ເບິດເດ້ເນາະ. ໂດຍ. ເພື່ອເພິ່ນຢາກຊ່ອຍ. ໂດຍ. ເອີ ໂອເຄ ໂອເຄ ເອົາຊະເນາະ ບັດນີ້ກໍຊິໄດ້ ຍ່າງເມືອອີກຄືເກົ່າແລ້ວເຮົາ ບັດນີ້ເນາະ. ໂດຍ ຍ່າງແລ້ວ. ໄດ້ມາເບິ່ງນຳກັນເດ້ເນາະ. ໂດຍ ແບບນີ້ແຫຼະ. ເອົາ ໂອເຄເດີອ້າຍເດີ. ໂດຍ ໂດຍ ເອົາ ຫຼັກໆກໍຄືເຈົ້າຫັ້ນແຫຼະ ເພາະວ່າເປັນເສົາຫຼັກ ແລະເປັນແນວທາງນຳທາງ ເພາະວ່າທາງນ້ອງເມນ້ອງທາຍນີ້ ລາວບາງຄຳບາງອັນນີ້ ພາສາລາວກໍບໍ່ຄ່ອຍຮູ້. ໂດຍ ບາງຄັ້ງບາງຄາວກໍເຂົ້າໃຈ ບາງຄັ້ງບາງຄາວກໍບໍ່ເຂົ້າໃຈ. ແມ່ນ. ນ້ອງນຸ່ງກໍບໍ່ໄປຮຽນ. ອັນນັ້ນກໍຢາກໃຫ້ເບິ່ງແຍງນຳກັນຫັ້ນແຫຼະເນາະ. ໂດຍ ບໍ່ແມ່ນວ່າຜູ້ເປັນພໍ່ໂລດບໍ່ຄ່ອຍໃສ່ໃຈ. ໂດຍ ເວລາເຮົາມາຖາມ ທີມງານມາຖາມນີ້ ມີແຕ່ໄປທາງພຸ້ນພີ້ນີ້ ໂອ້ຍ ຍອມແບບຊັ້ນເນາະ. ໂດຍ ບໍ່ເຮັດເດ້ແບບນັ້ນເດ້. ໂດຍ ໂດຍ ໃຫ້ເປັນຕົວຢ່າງທີ່ວ່າ ໂດຍ ພາມາເບິ່ງຈັ່ງຊີ້ແຫຼະ ແບບນີ້ແຫຼະ ດີສຸດແລ້ວແບບນີ້ເດີ. ກໍບໍ່ຂີ້ຄ້ານນັ້ນນະ. ມັນວ່າມັນເປັນວຽກເຮົາເດ້ເນາະ. ມີກໍບໍ່ມີກໍບໍ່ໄດ້ຕິ. ໄດ້ຫຼືບໍ່ໄດ້ກໍບໍ່ເປັນຫຍັງເນາະ ມັນກໍເປັນແນວທາງທີ່ເຮົາຕ້ອງໄປຕາມທີ່ສະເຕັບທີ່ເພິ່ນມອບໝາຍມາເນາະ. ໂດຍ ໂດຍ ເຮົາກໍບໍ່ຕິບໍ່ຊົມເລື່ອງແບບທີມງານ ໄປທາງດິນ ໂດຍ ໂຕນີ້ ບອກດິນໂຕນັ້ນ ເຮົາບໍ່ໄດ້ເສຍໃຈ. ອັນເລື່ອງອັນທີມງານໃຫ້ໄປທາງໃດກໍໄປ ບໍ່ເລືອກ ກໍດີ. ໂດຍ ມີບໍ່ມີກໍວາດສະໜາ. ແມ່ນ ເວົ້າ ຊັ້ນໆ ຫັ້ນແຫຼະເນາະ ກໍຢາກໃຫ້ເບິ່ງນຳກັນວ່າ ລະຫວ່າງຄົນທີ່ບໍ່ໃສ່ໃຈວຽກແບບນີ້ກັບຄົນທີ່ໃສ່ໃຈນີ້ ອ້າຍຄິດວ່າແບບໃດດີ? ວ່າຄົນແບບໂຕນີ້ບໍ່? ໄປເອົາໃຈຄົນຫຼັງເສຍໃຈແບບໃຈແລ້ວແຫຼະໂຕນີ້. ແບບຍົກຕົວຢ່າງຊະນີ້ ຄືເຮົາໃຫ້ເຈົ້າພາມາເບິ່ງແບບນີ້ເນາະ. ໂດຍ ແບບນີ້. ໂດຍ ແລ້ວກໍອີກແບບໜຶ່ງຄືເຮົາໃຫ້ເຈົ້າພາມາ ແລ້ວເຈົ້າບໍ່ພາມານີ້ ສອງຢ່າງແບບໃດດີ? ດີ ມາແລ້ວດີ. ມາໄດ້ດີເນາະ. ໂດຍ ອັນນັ້ນແຫຼະເຮົາຈຶ່ງວ່າ ໂດຍ ຖ້າວ່າເຮົາໃຫ້ພາມາ ບໍ່ ຂ້ອຍໄປແລ້ວ ຂ້ອຍຊິໄປ ຂ້ອຍມີວຽກ ນີ້ຊັ້ນນະບໍ່ໄດ້ເດີ ແບບນັ້ນເນາະ. ໂດຍ ມັນບໍ່ງາມ. ອັນນີ້ກະທີມງານໄປຫາກະບໍ່ໄກປານໃດ ເຮົາກະເຄີຍຍ່າງ ກະ 4-5 ຫຼັກກະເຮົາເຄີຍຍ່າງຢູ່ດອກ. ໂດຍ ລົດແບບເຮົາເຮັດໄຮ່ເຮັດສວນຢູ່ພູຢູ່ຜາກະຍ່າງເຮົາໄປ ຫາໃຜກະຄືກະບ້ານດຽວກັນຫັ້ນແຫຼະນີ້. ໂດຍ ບໍ່ໄດ້ຂີ້ຄ້ານ ບໍ່ໄດ້ຍ່າງຢູ່ໃສກະໄປ ບໍ່ຕິບໍ່ຊົມທີມງານ. ໂດຍ ໂດຍ ເອົາ ໂອເຄເດີ ອ້າຍເດີ. ໂດຍ ຂອບມຸກຂອບໃຈຫຼາຍໆ ຖ້າວ່າມີຫຍັງເພີ່ມເຕີມ ເຮົາບໍ່ຊຽງ ຫຼືວ່າທາງທີມງານ ດຽວຊິມາແຈ້ງ ແລ້ວກໍມາເບິ່ງມາແຍງນຳກັນອີກເທື່ອໜຶ່ງເນາະ. ໂດຍ ໂດຍ ເອົາ ຢູ່ດີມີແຮງເດີອ້າຍເດີ. ຢູ່ດີມີແຮງ. ໂດຍ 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 ສະບາຍດີ. ລ່ຳລວຍເດີ ໃຫ້ພັດທະນາສິ່ງໃດໃຫ້ລວຍສິ່ງນັ້ນ 10 ເທົ່າ 20 ເທົ່າຫັ້ນແຫຼະ. ໂດຍ ສາທຸເນາະ. ເອົາ ຂໍໃຫ້ປະສົບຄວາມສຳເລັດເນາະ ສຳລັບທີ່ດິນທີ່ທາງນີ້ພີ່ນ້ອງເນາະ. ຖ້າຊິໄດ້ເປັນທາງຄອບຄົວເຂົາເຈົ້າກະຂຶ້ນກັບພີ່ກັບນ້ອງທາງຜູ້ໃຫຍ່ໃຈບຸນເນາະ. ມື້ນີ້ເຮົາກໍໄດ້ນຳສະເໜີ ແລ້ວກໍແຈ້ງນຳກັນເບິດແລ້ວເນາະພີ່ນ້ອງເນາະ. ຜູ້ທາງນ້ອງນ້ຳກໍປູກເຂົ້າປູກນ້ຳນີ້ແຫຼະພີ່ນ້ອງເນາະ ປູກໄຮ່ຢູ່ນີ້ເນາະ. ເອົາ ໂອເຄເນາະພີ່ນ້ອງເນາະ ມື້ນີ້ກໍຄ່ຳມືດແລ້ວ ຊິໄດ້ລ່ຳລາໄປກ່ອນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.